ເພິ່ນວ່າສຸຂີໝັ້ນສະເໝີໝັ້ນເຄືອເກົ່າ, ຄວາມເຈັບເຈົ້າຢ່າໄດ້, ຄວາມໄຂ້ເຈົ້າຢ່າມີ. ອັນວ່າສຸຂີໝັ້ນສະເໝີໝັ້ນເຄືອໃໝ່, ອັນວ່າໂພຍໄພຕ້ອງອັນຕະລາຍຢ່າບັງບຽດ, ແນວຂີ້ດຽດໂຊກຮ້າຍຢ່າມາໃກ້ບຽດບຽນ, ຜູ້ໃດມັກຮ້າຍມັກປ້ອຍມັກດ່າ ກະຢ່າສຸມາໃກ້ບຽດບຽນເດີ້. ກະມື້ນີ້ກະສຸກສະບາຍດີມາຍັງບັນດາທ່ານ ບັນດາ FC ທຸກໆທ່ານນະ. ມື້ນີ້ບໍ່ໄດ້ມາໃນງານຫຍັງເດີ້ພີ່ນ້ອງເດີ້, ບໍ່ໄດ້ມາໃນງານຜູກຂໍ້ຕໍ່ແຂນ, ບໍ່ໄດ້ມາໃນງານມັດແຂນແອນ້ອຍ ຫຼືວ່າງານຂຶ້ນເຮືອນໃໝ່ໃສ່ກະເບື້ອງງາມແຕ່ຢ່າງໃດ. ມື້ນີ້ມາໄອໃສ່ໄມໃຫ້ FC ພີ່ນ້ອງໄດ້ຟັງນຳກັນນັ້ນແຫຼະພີ່ນ້ອງເອີຍນະ. ມື້ນີ້ພິເສດ ພິເສດກະມີທັງມືຄີບອດເດີ້ພີ່ນ້ອງເອີຍ. ມືຄີບອດມາແຕ່ໃຕ້ພຸ້ນແຫຼະພີ່ນ້ອງເອີຍ, ມາແຕ່ບ້ານດອນລ້ຽງເນາະ ເມືອງໂຂງ ຈຳປາສັກພຸ້ນແຫຼະເນາະ, ມາແຕ່ໃກ້ອີ່ຫຼີເດ້ພີ່ນ້ອງ. ມື້ນີ້ກະຊິມາໄອໃສ່ໄມໃຫ້ພີ່ໃຫ້ນ້ອງໄດ້ຟັງນຳກັນຊັ້ນແຫຼະພີ່ນ້ອງເອີຍເນາະ. ຫ່າງຫາຍຈາກໄມໄປດົນເຕີບ, ຜູ້ບາງຄົນກະຊິຖາມເດ້ວ່າທາງອັນບ່າວເບຍໄປຢູ່ທາງໃດແລ້ວວ່າຊັ້ນນະ. ກະຍັງຢູ່ບ່ອນເກົ່າດອກພີ່ນ້ອງເອີຍເນາະ, ຢູ່ບໍ່ໃກ້ບໍ່ໄກ, ຢູ່ສ່ຳໄກ່ບິນຕົກ, ຢູ່ສ່ຳນົກບິນກາຍ, ຢູ່ທາງກ້ຳຟາຍບ້ານຫົວຂົວ ເມືອງນາຊາຍທອງ ນະຄອນຫຼວງວຽງຈັນນະ. ຄັນພີ່ນ້ອງມາທາງນີ້ກະມາແວ່ຢາມຂ້ອຍແດ່, ແວ່ກິນເຂົ້າແລນ້ຳຊາ ແລ້ວຈັ່ງຄ່ອຍກາຍຊັ້ນຕົວະເນາະ. ສາມັກຄີຮັກແພງກັນໄວ້, ໄປພຸ້ນກິນປາ ມາພີ້ກິນເຂົ້າ, ໄປບ້ານເຈົ້າມີເງິນຫຼາຍກະລ້ຽງຂ້ອຍເປັນເປັດເປັນໄກ່ ເປັນລາບເປັນຊີ້ນເປັນເບຍໄປຊັ້ນຕົວະ, ມາບ້ານບ່າວເບຍເງິນໜ້ອຍກະລ້ຽງເຈົ້າເປັນເຫຼົ້າຂາວຊັ້ນຕົວະພີ່ນ້ອງ. ກະບໍ່ວ່າກັນດອກພີ່ນ້ອງເອີຍນະ. ຄັນຫາກວ່າບັນດາແຂກບັນດາທ່ານຢາກຟັງເພງໃດກະຂໍກັນເຂົ້າມາໄດ້ເດີ້ເນາະ, ບໍ່ວ່າຈະເປັນເພງຈີນ ເພງໄທ ອິນເດຍ ກຳປູເຈຍ ຫວຽດນາມ ກະຂໍກັນເຂົ້າມາໄດ້ເບິດພີ່ນ້ອງເອີຍນະ. ຄັນຫາກວ່າເພງໃດໄດ້ກະຈັດໃຫ້, ຄັນເພງໃດບໍ່ໄດ້ກະຊິຕິດໜີ້ໄວ້ຊັ້ນຕົວະເນາະ. ຄັນເພງອິນເດຍມັນກະຮ້ອງບໍ່ໄດ້ເດ້ພີ່ນ້ອງເດ້. ອີຫານີສາທຸເຮກຶມມະສຳຣຶກາຣະເຕ. ໂອ້ ເພງອິນເດຍກະໄດ້ຢູ່ດອກພີ່ນ້ອງເອີຍເນາະ, ຂໍກັນເຂົ້າມາໄດ້ໂລດເດີ. ບໍ່ວ່າຈະເປັນເພງລາວເພງໄທ ເປັນເພງບ້ານເພິ່ນເມືອງທ່ານແດ່ ເປັນເພງບ້ານເຮົາແດ່ພີ່ນ້ອງເອີຍ. ທີ່ສຳຄັນອະນຸລັກຮັກສາໄວ້ສິລະປະເພງລາວ. ບໍ່ວ່າຈະຢູ່ແດນໃດ ຄັນຟັງສຽງເພງສຽງແຄນອັນປະເທດລາວເຮົາແລ້ວກະແມ່ນ ໂອ້ ມີຄວາມສຸກເດ້ພີ່ນ້ອງເດ້. ຄັນລົງທາງໃຕ້ກະຟັງລຳສີອັນພັນຫຼອກພັນລ້ອນພຸ້ນແຫຼະ, ລຳສາລະວັນພຸ້ນແຫຼະພີ່ນ້ອງເອີຍນະ. ດັນໄປຮອດອັດຕະປື ຄືໄປຮອດຫຼວງພະບາງ ຂັບທຸມຊຸມແຊວກັນ ຂັບສຳເໜືອລົງມາຊຽງຂວາງກະຂັບພວນຊັ້ນຕົວະພີ່ນ້ອງເອີຍ. ຫຼາຍຢ່າງຫຼາຍອັນນະ ປະເພນີບ້ານເຮົາ ສິລະປະບ້ານເຮົາມັນກະມ່ວນເດ້ພີ່ນ້ອງເດ້ເນາະ, ຟັງຍາມໃດກະອອນຊອນນະ. ກະມື້ນີ້ກະຊິມີຜົນງານເພງມາຝາກແດ່ເນາະ, ກະໃຫ້ທາງມືຄີບອດໃໝ່ເພິ່ນລອງອັນສະຫຼັບນິ້ວເບິ່ງນະ. ຄັນຫາກວ່າມ່ວນ ຫຼືວ່າຜິດພາດປະການໃດກະຕ້ອງຂໍໂທດຂໍອະໄພ, ຄັນຫາກວ່າສຽງຮ້ອງບໍ່ດີ ດົນຕີບໍ່ມ່ວນກະຕ້ອງຂໍໂທດຂໍອະໄພເດີ້ພີ່ນ້ອງເດີ້ນະ. ກະຈັກໜ້ອຍພຸ້ນແຫຼະພີ່ນ້ອງເອີຍ, ຊ່ວງນີ້ເປັນຊ່ວງໂຄສະນານະ.